ຮັລໂຫຼ ສະບາຍດີທຸກຄົນ. ມື້ນີ້ແມ່ບ້ານຈະມາແຈກສູດວິທີເຮັດຊາລາເປົາໄສ້ໝູອີກ. ຫຼັກໆ ແມ່ບ້ານຈະໃຊ້ແປ້ງສາລີອະເນກປະສົງ ແລ້ວກໍຈະມີນ້ຳຕານ, ມີນົມ, ນົມຈືດທຳມະດາເດີ, ແລ້ວກໍຈະເປັນຜົງຟູ ຫຼືວ່າເບກກິງພາວເດີ, ນ້ຳມັນພືດສຳລັບແຕ່ງກິນຫັ້ນນະ, ແລ້ວກໍຈະມີຢີສ ແບບນີ້ ຈະໃຊ້ຢີສແບບໃດກໍໄດ້. ບາດນີ້ເຮົາກໍຈະມາສົມແປ້ງ, ມາປະສົມແປ້ງ, ແປ້ງສາລີອະເນກປະສົງ ແລ້ວກໍມີນ້ຳຕານ, ມີຢີສ, ມີຜົງຟູ. ແມ່ບ້ານຈະໃຊ້ປະມານໜຶ່ງບ່ວງກາເຟ, ຈະບໍ່ໃສ່ໝົດຊອງເດີພີ່ນ້ອງ, ໜຶ່ງບ່ວງກາເຟເທົ່ານັ້ນ. ຄັນຖ້າບໍ່ມີບໍ່ໃສ່ກໍໄດ້, ເພາະວ່າແປ້ງນີ້ເຂົາເຈົ້າກໍຈະປະສົມມາຢູ່ແລ້ວຫັ້ນນະ, ແຕ່ວ່າເຮົາມາເພີ່ມອີກໜ້ອຍໜຶ່ງເພື່ອໃຫ້ຂະໜົມອອກມາໃຫ້ມັນຟູ. ແລ້ວກະນ້ຳມັນປະມານສອງບ່ວງຕັກກິນ. ນົມຈືດນີ້ປະມານ 300 ມິລລິລິດ ຫຼືວ່າ 300 ml. ຄັນຖ້າຫາກພວກເຈົ້າບໍ່ມີນົມ ສາມາດໃຊ້ນ້ຳທຳມະດາໄດ້ເດີ. ຈະເປັນນົມອຸ່ນ ຫຼືວ່ານົມທຳມະດາກໍໄດ້. ເຮົາກໍຈະຄ່ອຍໆໃຊ້ ແລ້ວກໍຈະຄ່ອຍໆນວດໄປ. ບາດສຸດທ້າຍເຮົາກໍເທລົງໃສ່ໝົດ. ແລ້ວເຮົາກໍຈະນວດໄປນວດມາ ນວດມານວດໄປ. ແມ່ບ້ານຈະໃຊ້ເວລານວດປະມານ 5 ເຖິງ 6 ນາທີ. ປົກກະຕິແລ້ວຕາມສູດກໍຈະປະມານ 10 ຫຼື 15 ນາທີ, ແຕ່ວ່າກໍບໍ່ມີແຮງຊິນວດປານນັ້ນ. ນວດປະມານ 5 ນາທີກໍໄດ້ແລ້ວພີ່ນ້ອງເອີຍ. ຊາລາເປົານີ້ກໍໄທເຮືອນຂ້ອຍມັກກິນ ມັກກິນ. ຂ້ອຍເຮັດເປັນຫຼາຍໆເທື່ອແລ້ວແຫຼະ, ແຕ່ວ່າຂ້ອຍເຮັດໂຊນີ້ປະມານເທື່ອທີສາມແລ້ວພີ່ນ້ອງ. ບາງຄົນກໍວ່າໄປຊອກວິດີໂອບໍ່ເຫັນກໍບໍ່ເປັນຫຍັງ, ແມ່ບ້ານເຮັດໃຫ້ໃໝ່ກໍໄດ້. ເດ ເຮົາກໍຈະນວດປະມານນີ້. ຫຼັງຈາກທີ່ເຮົານວດໄດ້ປະມານ 5 ນາທີແລ້ວກໍຈະປິດໄວ້. ເຮົາຈະພັກແປ້ງຫັ້ນນະພີ່ນ້ອງເອີຍ, ພັກໃນແປ້ງນີ້ໄວ້ປະມານ 15 ນາທີເດີ ຫຼືວ່າຈະພັກໄວ້ເປັນຊົ່ວໂມງກໍໄດ້. ຂັ້ນຕອນຕໍ່ມາຈະເປັນໃນສ່ວນຂອງໄສ້, ກໍຈະໃຊ້ຊີ້ນໝູບົດ, ແລ້ວເຫັດນີ້ແມ່ບ້ານໃຊ້ເຫັດຫອມສົດແບບນີ້. ແລ້ວກໍ ອັນນີ້ກໍຈະເປັນໄຂ່ຫົກໜ່ວຍ ໄສ້ກອກຫວານ ແລ້ວກໍມີອັນຫອມບົ່ວໃຫຍ່, ເຄື່ອງປຸງຕ່າງໆທີ່ແມ່ບ້ານຂຽນໄວ້ເທິງຄລິບຫັ້ນລະພີ່ນ້ອງ. ສ່ວນປະກອບທຸກຢ່າງຂ້ອຍຈະຂຽນໄວ້ເທິງຄລິບ ແລ້ວກໍປະລິມານຈະພໍດີເດີ. ເຮົາກໍມາປຸງກັນເລີຍ, ເອົາເຫັດຫອມໃສ່. ຄັນຖ້າບໍ່ມີເຫັດຫອມສົດ ພວກເຈົ້າໃສ່ເຫັດຫອມແຫ້ງ ຫຼືວ່າຈະໃສ່ເປັນເຫັດດຳ ເຫັດສະໜຸນ ອີ່ຫຍັງກໍໄດ້. ເຄື່ອງປຸງລົດ, ຊອດຫອຍນາງລົມ, ພິກໄທ, ຜົງຄະນໍ ຫຼືຈະໃສ່ເປັນແປ້ງນົວກໍໄດ້, ນ້ຳຕານ. ອັນນີ້ຈະເປັນເກືອ, ແມ່ບ້ານກິນເກືອສີອ່ອນ ສີພິງນີ້ນະ. ແລ້ວກໍຈະມີແປ້ງມັນສອງບ່ວງ. ແປ້ງມັນນີ້ເຮົາໃສ່ເພື່ອວ່າໃຫ້ອັນຊີ້ນເຮົາອອກມາ ໃຫ້ມັນຈະນຸ້ມດີພີ່ນ້ອງ. ຫຼັງຈາກນັ້ນເຮົາກໍມານວດໄປນວດມາ ນວດມານວດໄປ ໃຫ້ມັນເຂົ້າກັນລະອຽດດີ, ແລ້ວຈະພັກໄວ້ປະມານ 5 ນາທີ. ຫຼັງຈາກ 15 ນາທີຜ່ານໄປ, ແປ້ງຊາລາເປົາກໍຖືວ່າມັນກໍຈະພອງຂຶ້ນອີກໜ້ອຍໜຶ່ງ, ເຫັນບໍ່? ມັນຈະພອງ, ມັນຈະໂພງຫັ້ນນະ, ຈະໂພງຫຼືຈະພອງ. ຫຼັງຈາກນັ້ນເຮົາຈະມານວດອີກ 1 ນາທີ. ບາດນີ້ເຮົາກໍຈະມາຄຶ່ງແປ້ງເຮັດເປັນຕ່ອນ. ວິທີເຮັດຊາລາເປົານະພີ່ນ້ອງເອີຍ, ຫຼາຍຄົນກໍຫຼາຍຊ່າງ, ຫຼາຍຄົນກໍຫຼາຍສູດ, ກໍແລ້ວແຕ່ສູດໃຜສູດລາວເນາະ. ແຕ່ວ່າສູດແມ່ບ້ານກໍຈະໃຊ້ແປ້ງສາລີອະເນກປະສົງນີ້ແຫຼະ. ຈະມີຂາຍຕາມຮ້ານອາເມລິກາທົ່ວໄປ ຈະມີຂາຍພີ່ນ້ອງ, ຫຼືວ່າພວກເຈົ້າຈະໃຊ້ເປັນແປ້ງກາບົວແດງມັນກໍໄດ້ເດີ, ກໍແຮ່ງດີເນາະ. ຫຼັງຈາກນັ້ນເຮົາກໍຈະມາປັ້ນເປັນກ້ອນແບບນີ້. ແມ່ບ້ານຈະບໍ່ໄດ້ຊັ່ງເດີພີ່ນ້ອງເອີຍ, ບໍ່ໄດ້ຊັ່ງວ່າຈັກຂີດຈັກກຣາມອີ່ຫຍັງຫັ້ນນະ, ເພາະວ່າເຮົາເຮັດກິນເນາະ, ເຮົາບໍ່ໄດ້ເຮັດຂາຍ. ຄັນຖ້າຫາກວ່າພວກເຈົ້າເຮັດຂາຍ, ພວກເຈົ້າກໍສາມາດຊັ່ງໄດ້ເດີ, ຊັ່ງເປັນນ້ຳໜັກຫັ້ນນະ ວ່າເທົ່າໃດເທົ່າໃດຫັ້ນນະ. ຊັ້ນດອກວ່າພີ່ນ້ອງເອີຍ, ແມ່ບ້ານກໍບໍ່ຄ່ອຍຊຳນານປານໃດໃນເລື່ອງທີ່ວ່າເຮົາປັ້ນແປ້ງປັ້ນຫຍັງຫັ້ນນະ. ຫຼັງຈາກປັ້ນລຽບຮ້ອຍແລ້ວ ເຮົາກໍຈະເອົາຖົງຢາງນີ້ມາປົກໄວ້ ເພື່ອບໍ່ໃຫ້ອັນລົມມັນຖືກ, ມັນຈະກະດ້າງກະແດ້ງຫັ້ນນະ. ຫຼັງຈາກນັ້ນເຮົາກໍມາຫໍ່ກັນເລີຍ. ເຮົາກໍຈະມາຄຶ່ງ ຫຼືວ່າມາແຜ່ແປ້ງແບບນີ້ ແລ້ວກະ ຄັນຖ້າວ່າພວກເຈົ້າ ຜູ້ໃດທີ່ວ່າເລີ່ມເຮັດທຳອິດ ແລ້ວກະໃຊ້ອັນແນວລັງແບບນີ້ກໍໄດ້ເດີ, ແຕ່ສະເພາະແມ່ບ້ານກໍສ່ວນຫຼາຍຂ້ອຍກໍຈະໃຊ້ມືຂ້ອຍເລີຍ. ອັນນີ້ຂ້ອຍເຮັດເປັນຕົວຢ່າງໃຫ້ພີ່ນ້ອງເບິ່ງວ່າ ຄັນຖ້າເຮົາໃຊ້ອັນທີ່ວ່າໄມ້ໃຫ້ລັງລໍ້ລັງລໍ້ນີ້ ມັນກໍຈະແຜ່ນແປ້ງ ມັນກໍຈະສະໝ່ຳສະເໝີດີຫັ້ນນະ. ຊັ້ນດອກວ່າ ຫຼັງຈາກນັ້ນເຮົາກໍມາເອົາໄຂ່ໃສ່. ໄຂ່ນີ້ແມ່ບ້ານກໍໃຊ້ໄຂ່ຫົກໜ່ວຍ ແລ້ວກໍມາຜ່າສີ່ຫັ້ນນະ, ຫົກສີ່ກໍເປັນ 24. ລືມບອກວ່າຊາລາເປົາສູດນີ້ແມ່ບ້ານເຮັດໄດ້ປະມານ 24 ລູກເນາະ, 24 ກ້ອນວ່າຊັ້ນຊະ. ເດ ກໍຈະໄດ້ປະມານນີ້. ຄັນຖ້າຫາກວ່າອັນ ພວກເຈົ້າມັກເຮັດບາງກວ່ານີ້ອີ່ຫຍັງ ມັນກໍຈະໄດ້ເປັນເກືອບ 30 ພຸ້ນລະ, ແຕ່ວ່າແມ່ບ້ານຫັ້ນເຮັດປະມານສ່ຳນີ້. ຈະປະມານນີ້. ຫຼັງຈາກທີ່ວ່າເຮົາປັ້ນລຽບຮ້ອຍແລ້ວ ກະຈະເອົາໄປໜຶ້ງ. ບໍ່ໄດ້ຍາກໄດ້ຊາພີ່ນ້ອງເອີຍ, ພຽງແຕ່ເຮົາກໍໃຊ້ເວລາ, ບັດອາຫານອອກມາມັນກໍຈະແຊບຫັ້ນນາ. ກ່ອນອື່ນເຮົາກໍຕັ້ງໝໍ້ຊຶງຮຽບຮ້ອຍ ແລ້ວກໍເຮົາກໍຈະມາເຊັດຝາໝໍ້ຊຶງ ເພື່ອບໍ່ໃຫ້ນ້ຳມັນຍ້ອຍໃສ່ຂະໜົມ. ແລ້ວແມ່ບ້ານຈະໜຶ້ງປະມານ 25 ນາທີເດີພີ່ນ້ອງ. ແລ້ວມາເບິ່ງກັນອີກເນາະ. ຫຼັງຈາກ 25 ນາທີຜ່ານໄປ, ຊາລາເປົາຂ້ອຍກໍຖືວ່າສຸກພີ່ນ້ອງ, ຫອມໄປທົ່ວບ້ານທົ່ວເມືອງ, ຫອມໄປທົ່ວທີບທົ່ວແດນ. ແລ້ວແມ່ບ້ານຈະໜຶ້ງສອງເທື່ອ, ຈະໃຊ້ເວລາໜຶ້ງສອງເທື່ອພີ່ນ້ອງເອີຍ, ແລ້ວກໍມາເບິ່ງກັນອີກເນາະ. ເທື່ອສຸດທ້າຍແລ້ວ ຊາລາເປົາແມ່ບ້ານ ພີ່ນ້ອງເອີຍ, ຫອມແທ້ຫອມວ່າ. ມັນຈະຫອມຄືເຂົາຂາຍຢູ່ຕະຫຼາດຫັ້ນແຫຼະ. ແລ້ວຫຼັງຈາກນັ້ນເຮົາກໍມາຊີມ ອອກອາຍທວນໆ ແປ້ງມັນກໍຈະນຸ້ມດີ. ເຮັດແລ້ວກໍຕ້ອງມາຊີມກັນພີ່ນ້ອງເອີຍ, ເບິ່ງແປ້ງມັນຈະນຸ້ມຫັ້ນນະ, ມັນຈະນຸ້ມ ຈະເດ້ງດຶງ. ເຮົາມາເບິ່ງທາງໃນວ່າຈະເປັນຈັ່ງໃດເດ້. ອອກອາຍທວນໆ. ສູດ ແລະ ປະລິມານທີ່ແມ່ບ້ານຂຽນໄວ້ເທິງຄລິບຫັ້ນ ມັນຈະພໍດີເດີພີ່ນ້ອງ. ຖ້າພວກເຈົ້າຢາກເຮັດຫຼາຍ ພວກເຈົ້າກໍເພີ່ມປະລິມານໄດ້ເນາະ. ເຮັດເອງກິນເອງແຊບເອງ. ອ່ອນນຸ້ມ. ຄັນຖ້າຜູ້ໃດມັກຫວານ ສາມາດຕື່ມນ້ຳຕານໄດ້ໃນແປ້ງ ຫຼືວ່າໃນອັນນ່າ ໃນໄສ້ໄດ້ເດີ. ຈະປະມານນີ້. ໄປກັນເລີຍພີ່ນ້ອງ. ຊີມ. ເຄື່ອງປຸງ ແລະ ປະລິມານຕ່າງໆ ທີ່ແມ່ບ້ານຂຽນໄວ້ຂ້າງເທິງ ມັນຈະພໍດີເລີຍເດີພີ່ນ້ອງ. ແປ້ງກໍຈະນຸ້ມດີ.